ສະບາຍດີສູ່ຜູ້ສູ່ຄົນ, ພົບກັບຊ່ອງພາກອນໄອຕິມແຊບເຊັ່ນເກົ່າເຊັ່ນເຄີຍ. ມື້ນີ້ຊ່ອງພາກອນຊິມານຳສະເໜີໄອເດຍດີໆເນາະ ຈາກການແກະສະຫຼັກ ຫຼືວ່າການຄວັດເນາະ ໝາກພ້າວຫ້າວເນາະ ເປັນຮູບຊົງສັດຕ່າງໆເດີພີ່ນ້ອງເດີ. ນີ້ ມາເບິ່ງນຳກັນພີ່ນ້ອງ. ນີ້ແມ່ນເພິ່ນແກະສະຫຼັກຈາກໝາກພ້າວຫ້າວເນາະ ເປັນຮູບຕົວລີງເດີພີ່ນ້ອງເດີ ມັງຄີເນາະ. ຫຼັງຈາກເພິ່ນແກະໄດ້ຮູບຊົງແລ້ວ ເພິ່ນກໍຊິນຳເຫຼັກເສັ້ນເນາະ ໄປເຜົາໄຟໃຫ້ມັນຮ້ອນໆ ແລ້ວກໍມາບາດຕາມຈຸດຕ່າງໆເນາະ ເພື່ອຕົກແຕ່ງສີສັນເນາະ ໃຫ້ມີຊີວິດຊີວາຂຶ້ນ. ນີ້ພີ່ນ້ອງ ນີ້ກໍເປັນໄອເດຍໜຶ່ງທີ່ດີເດີ ສ້າງມູນຄ່າໃຫ້ວັດຖຸ ຫຼືວ່າສິ່ງເສດເຫຼືອເນາະ ເອີ້ນວ່າວັດຖຸດິບທີ່ນຳມາເຮັດນີ້ ເປັນວັດຖຸດິບທີ່ຫາໄດ້ງ່າຍເນາະ ລາຄາຖືກ ແຕ່ວ່າມາສ້າງມູນຄ່າເພີ່ມໃຫ້ມັນເນາະ ຖືວ່າມາສ້າງໃຫ້ວັດຖຸເຫຼົ່ານັ້ນເນາະ ມີມູນຄ່າຂຶ້ນ. ອັນນີ້ເປັນໄອເດຍທີ່ດີເດີພີ່ນ້ອງເດີ ໜ້າຍົກຍ້ອງໄອເດຍນີ້ເນາະ. ນີ້ເນາະ ຫຼັງຈາກເພິ່ນແກະໄດ້ຮູບຊົງແລ້ວ ເພິ່ນກໍເອົາເຫຼັກທີ່ເຜົາໃສ່ໄຟໃຫ້ມັນຮ້ອນ ແລ້ວກໍມາບາດເປັນສີສັນເນາະ ຕ່າງໆ ເຮັດໃຫ້ວັດຖຸດັ່ງກ່າວມີຊີວິດຊີວາຂຶ້ນເນາະພີ່ນ້ອງເນາະ ແລ້ວກໍສວຍງາມ. ນີ້ ໄອເດຍດີອີ່ຫຼີພີ່ນ້ອງ. ນີ້ ມາເບິ່ງ ໜ້າສັນລະເສີນເດີ ໜ້າຍົກຍ້ອງຊົມເຊີຍໄອເດຍຂອງຄົນຜູ້ນີ້ເນາະພີ່ນ້ອງ. ນີ້ ໜ້າຍົກຍ້ອງ ໜ້າສັນລະເສີນເດີພີ່ນ້ອງເດີ ງາມເດີພີ່ນ້ອງເດີ. ຈາກໝາກພ້າວຫ້າວເດ້ ນີ້ເພິ່ນມາຄວັດເນາະ ມາຄວັດ ແລ້ວກໍມາແຕ່ງເຕີມສີສັນດ້ວຍການເອົາເຫຼັກເສັ້ນໄປເຜົາໃສ່ໄຟເນາະ ແລ້ວກໍມາບາດຕາມຈຸດຕ່າງໆ ນີ້ພີ່ນ້ອງ. ແນ່ນອນອີ່ຫຼີພີ່ນ້ອງ ໄອເດຍນີ້ ແລ້ວກໍທັງສວຍງາມ ແຕ່ຕົວເປືອກທາງຫຼັງມັນນີ້ຊິແມ່ນເພິ່ນເຮັດເປັນຫາງມັນເດີພີ່ນ້ອງເດີ. ເພິ່ນແກະແລ້ວເພິ່ນເຮັດເປັນຫາງເນາະ ເປັນຫາງໂຕສັດ ຫຼືວ່າຫາງນີ້ແມ່ນຫາງມັງຄີພີ່ນ້ອງ. ນີ້ເພິ່ນເຮັດມັງຄີນົກເດີພີ່ນ້ອງເດີ ນົກສວຍງາມອີ່ຫຼີພີ່ນ້ອງ. ນີ້ ແນ່ນອນ ໄອເດຍນີ້ຖືວ່າສຸດຍອດແລ້ວພີ່ນ້ອງ.